ດອກໄມ້ໃນເຂດບຶງທາດຫຼວງ. ດອກຈຳປາເປັນດອກໄມ້ທີ່ສະຫງ່າງາມ, ສົ່ງກິ່ນຫອມຫວນຕະຫຼອດທັງປີ ແລະ ເບັ່ງບານເຕັມໄປທົ່ວທຸກແຫ່ງຫົນ, ລຽບຕາມຖະໜົນຫົນທາງຕ່າງໆ. ດອກຈຳປາແມ່ນດອກໄມ້ປະຈຳຊາດຂອງປວງຊົນລາວ. ແຮງບັນດານໃຈໃນການອອກແບບຂອງພວກຂ້າພະເຈົ້າແມ່ນໄດ້ມາຈາກດອກຈຳປາທີ່ມີເອກະລັກລັກສະນະສະເພາະຕົວ, ໂດຍຜ່ານການຄົ້ນຄິດຢ່າງລະອຽດ, ເຮັດໃຫ້ຜົນຂອງການອອກແບບມີລັກສະນະຄ້າຍຄືດອກຈຳປາ, ເຊິ່ງເປັນດອກໄມ້ວັດທະນະທຳທີ່ນຳເອົາຄວາມສຸກ, ຄວາມເບີກບານມ່ວນຊື່ນ ແລະ ຄວາມມີໄມຕີຈິດມິດຕະພາບ ໄດ້ສະແດງອອກໃນແຜນພັດທະນາ. ບຶງທາດຫຼວງ ຕັ້ງຢູ່ເຂດທີ່ຢູ່ໃນລະດັບຕ່ຳຕັ້ງແຕ່ດົນນານມາແລ້ວ. ການລະບາຍນ້ຳເສຍຕາມທຳມະຊາດຂອງຕົວເມືອງນະຄອນຫຼວງວຽງຈັນ ໄດ້ໄຫຼເຂົ້າມາໂຮມຢູ່ໃນເຂດແຫ່ງນີ້. ແຕ່ການວາງແຜນໃນປັດຈຸບັນແມ່ນເອົາໃຈໃສ່ຕໍ່ການປົກປັກຮັກສາທຳມະຊາດດັ້ງເດີມ, ປັບປຸງສິ່ງທີ່ມີມາກ່ອນໃຫ້ດີຂຶ້ນ, ໂດຍປະສົມປະສານກັບພູມິປະເທດ, ອອກແບບສ້າງໃຫ້ເປັນຕົວເມືອງໜອງນ້ຳໃຫຍ່ທີ່ໃສສະອາດ ທີ່ມີເນື້ອທີ່ກວ້າງເຖິງ 80 ເຮັກຕາ, ກວມເອົາໜຶ່ງສ່ວນສີ່ຂອງເນື້ອທີ່ທັງໝົດ. ໃນນີ້ເນື້ອທີ່ຂອງໜ້ານ້ຳໃນຈຸດໃຈກາງມີຄວາມກວ້າງເຖິງ 50 ເຮັກຕາ. ໃນຕໍ່ໜ້າ, ນ້ຳເປິເປື້ອນທີ່ຈະໄຫຼເຂົ້າມາໃນເຂດນີ້ ຈະຖືກບຳບັດໃຫ້ກາຍເປັນນ້ຳໃສສະອາດເສຍກ່ອນ, ຈຶ່ງປ່ອຍເຂົ້າສູ່ໜອງນ້ຳໃຫຍ່ດັ່ງກ່າວ. ໜອງນ້ຳໃຫຍ່ທີ່ມີນ້ຳໃສສະອາດ, ມີສະພາບແວດລ້ອມທີ່ດີໃນລະບົບນິເວດ, ມັນບໍ່ພຽງແຕ່ເປັນຈຸດໜຶ່ງທີ່ພົ້ນເດັ່ນຂອງໃຈກາງຕົວເມືອງໃໝ່ເທົ່ານັ້ນ. ພ້ອມນີ້ຍັງມີບົດບາດທີ່ສຳຄັນໃນການປົກປັກຮັກສາລະບົບນິເວດ ແລະ ສະພາບແວດລ້ອມໃນຕົວເມືອງໃຫ້ດີຍິ່ງໆຂຶ້ນອີກດ້ວຍ. ການວາງແຜນໂຄງສ້າງ, ແຜນພັດທະນາ ແມ່ນຖືເອົາໜອງນ້ຳໃຫຍ່ຕັ້ງຢູ່ໃຈກາງເປັນຈຸດເດັ່ນຂອງຕົວເມືອງ. ມີຫ້າເຂດການກໍ່ສ້າງ ອ້ອມຮອບຢູ່ສີ່ທິດຂອງໜອງ, ຊຶ່ງປະກອບມີເຂດທ່ອງທ່ຽວພັກຜ່ອນຢ່ອນອາລົມ, ເຂດສະຖານທູດວັດທະນະທຳ, ເຂດທຸລະກິດການເງິນ. ສາມເຂດນີ້ແມ່ນເຊື່ອມຈໍ່ຕໍ່ກັນ, ໂດຍໄດ້ຈັດສັນຕັ້ງຢູ່ຈຸດໃຈກາງ, ຈຸດຫຼັກຂອງເຂດໂຄງການ. ເຂດເຮືອນຢູ່ຊັ້ນຕ່ຳທີ່ມີເອກະລັກຄວາມເປັນສ່ວນຕົວ ແມ່ນຕັ້ງຢູ່ທິດເໜືອ ແລະ ທິດໃຕ້. ມີຖະໜົນຄົນຍ່າງ ພ້ອມດ້ວຍເສັ້ນທາງຫຼາຍເສັ້ນ ແລະ ເຂດຊຸມຊົນ ເຊື່ອມຈອດກັບໜອງນ້ຳໃຫຍ່ ເພື່ອດຶງດູດເອົາຜູ້ຄົນເຂົ້າໄປຍັງແຄມໜອງນ້ຳໃຫຍ່, ຊຶ່ງຈະກາຍເປັນຈຸດຊຸມຊົນທີ່ຄຶກຄື້ນລື່ນເລີງທີ່ສຸດ. ມີເສັ້ນທາງໃຫຍ່ຜ່ານໃຈກາງເຂດທ່ອງທ່ຽວ ແລະ ເຊື່ອມຈອດກັບສອງເບື້ອງຂອງໂຄງການ. ເຂດສາທາລະນະ ໄດ້ຈັດສັນຕັ້ງຢູ່ທາງທິດເໜືອ, ໂດຍມີເສັ້ນທາງ ແລະ ສະຖານທີ່ທ່ອງທ່ຽວເຊື່ອມຈອດຫາກັນຢ່າງເປັນລະບົບ, ສ້າງເປັນເຂດຕົວເມືອງທີ່ມີສວນສາທາລະນະເພື່ອຊົມໃຊ້ຮ່ວມກັນ. ແຜນພັດທະນາເຂດສະຖານທູດວັດທະນະທຳ ກໍທີ່ເປັນຮູບໄຂ່ທີ່ຕັ້ງຢູ່ທິດເໜືອຂອງໜອງນ້ຳໃຫຍ່, ເປັນເຂດໃຈກາງຂອງເມືອງທ່ອງທ່ຽວໜອງນ້ຳທຳມະຊາດ ແລະ ວັດທະນະທຳ. ເສັ້ນແກນກາງທີ່ເປັນທິວທັດຈຳນວນໜຶ່ງ, ເສັ້ນທີ່ຕໍ່ໄປຍັງໃຈກາງບຶງໄດ້ເຊື່ອມຕໍ່ເກາະດັ່ງກ່າວ. ຢູ່ທາງພາກໃຕ້ ແລະ ພາກເໜືອຂອງເສັ້ນແກນກາງ ໄດ້ຈັດສັນເປັນເຂດສູນກາງການສະແດງ ແລະ ເຂດສະຖານທູດ. ສ່ວນສອງຂ້າງຂອງເສັ້ນແກນກາງດັ່ງກ່າວ ໄດ້ຈັດວາງມີອົງປະກອບການຄ້າຈຳນວນຫຼວງຫຼາຍ, ຊຶ່ງປະກອບມີຮ້ານສັບພະສິນຄ້າ, ຮ້ານຂາຍເຄື່ອງຊັ້ນສູງ, ຮ້ານຊຸບເປີມາເກັດຂະໜາດໃຫຍ່, ສູນບັນເທີງຂະໜາດໃຫຍ່, ສູນໂຮງລະຄອນ ແລະ ອື່ນໆ. ຢູ່ໃນແຫ່ງດຽວ, ແຕ່ເຕັມໄປດ້ວຍຮ້ານຄ້າ ແລະ ສະຖານທີ່ບັນເທີງ, ເປັນປັດໄຈທີ່ສຳຄັນທີ່ຈະດຶງດູດເອົາຜູ້ຄົນຈຳນວນຫຼວງຫຼາຍເຂົ້າຊົມໃຊ້. ການສ້າງໂຮງແຮມຫ້າດາວໃນໄລຍະທີໜຶ່ງ ໃນສະຖານທີ່ໂດດເດັ່ນ ແລະ ເປັນເອກະລັກສ່ວນຕົວ, ພ້ອມດ້ວຍການໃຫ້ບໍລິການທີ່ໄດ້ມາດຕະຖານສູງ, ຈະດຶງດູດເອົາຄົນມາຈາກທຸກຫົນແຫ່ງໃນທົ່ວໂລກເຂົ້າມາທ່ອງທ່ຽວ. ສ່ວນທິດເໜືອຂອງເສັ້ນແກນກາງດັ່ງກ່າວແມ່ນເຂດສະຖານທູດ, ຊຶ່ງສາມດ້ານອ້ອມຮອບດ້ວຍນ້ຳ, ມີທິວທັດເປັນສ່ວນຕົວ ແລະ ສະຫງົບງຽບ, ມີເສັ້ນທາງສວຍງາມເສັ້ນໜຶ່ງ ຊຶ່ງຈະດຶງດູດເອົາບັນດາຫ້ອງການສະຖານທູດເຂົ້າຢູ່ໃນແຫ່ງນີ້. ເຂດສະຖານທູດຈະປຸກສ້າງເປັນລັກສະນະເຮືອນຊັ້ນຕ່ຳ, ບໍ່ແອອັດ ແລະ ທິວທັດທີ່ສວຍງາມ. ທິດໃຕ້ທີ່ໃກ້ກັບໜອງນ້ຳແມ່ນຈັດໃຫ້ມີສະໜາມກາງແຈ້ງຂະໜາດໃຫຍ່ທີ່ປະກອບດ້ວຍນ້ຳພຸດົນຕີ, ເວທີສະແດງກາງແຈ້ງ ແລະ ອື່ນໆ, ຊຶ່ງງານຊຸມນຸມ, ງານສະເຫຼີມສະຫຼອງ ແລະ ກິດຈະກຳການສະແດງກາງແຈ້ງຂະໜາດໃຫຍ່ ແມ່ນຈະຈັດຕັ້ງຂຶ້ນຢູ່ທີ່ນີ້. ເຂດທ່ອງທ່ຽວພັກຜ່ອນຢ່ອນອາລົມ. ເຂດທ່ອງທ່ຽວພັກຜ່ອນຢ່ອນອາລົມ ແມ່ນເຂດປະຕູເຂົ້າສູ່ເມືອງທ່ອງທ່ຽວໜອງນ້ຳທຳມະຊາດ ແລະ ວັດທະນະທຳ. ເຂດດັ່ງກ່າວປະກອບດ້ວຍຕຶກອາຄານການຄ້າ, ຖະໜົນຄົນຍ່າງ, ທຸລະກິດການເງິນ, ໂຮງແຮມ, ຖະໜົນຄົນຍ່າງທີ່ມີເອກະລັກວັດທະນະທຳຂອງລາວ, ຈະດຶງດູດເອົາຜູ້ຄົນໄປຍັງໜອງນ້ຳໃຫຍ່, ຊຶ່ງເຂົາເຈົ້າສາມາດມາເລືອກຊື້ເຄື່ອງທີ່ລະນຶກທີ່ມີເອກະລັກສະເພາະ, ຊິມອາຫານທີ່ມີລົດຊາດເອກະລັກສະເພາະ, ສາມາດມານັ່ງພັກຜ່ອນຢູ່ຮ້ານກາເຟກາງແຈ້ງ. ຜູ້ຄົນທີ່ໄປໆມາໆ ແລະ ທິວທັດອັນສວຍງາມຂອງໜອງນ້ຳໃຫຍ່ ກໍຈະກາຍເປັນທາງເລືອກທຳອິດໃນການເລືອກມາສຳຜັດກັບບັນຍາກາດຕົວເມືອງຂອງລາວ. ເຂດທຸລະກິດການເງິນ. ເຂດທຸລະກິດການເງິນຈະສາມາດສະແດງອອກເຖິງບັນຍາກາດການຄ້າທີ່ທັນສະໄໝ, ລະດັບສູງ ແລະ ລະດັບສາກົນຂອງເມືອງໃໝ່ບຶງທາດຫຼວງ. ເຊິ່ງເຂດທຸລະກິດການເງິນທັງໝົດຈະເຊື່ອມຕໍ່ເຂົ້າກັນດ້ວຍທາງທິວທັດຈຳນວນໜຶ່ງ, ໂດຍມີສະພາບແວດລ້ອມການເຮັດວຽກທີ່ທັນສະໄໝ, ບໍ່ເຄັ່ງຕຶງ ແລະ ສະດວກສະບາຍ, ຈະສາມາດດຶງດູດເອົາບໍລິສັດທີ່ມີຊື່ສຽງລະດັບສາກົນເຂົ້າມາຢູ່ໃນເຂດນີ້. ສູນປະຊຸມສາກົນທີ່ຕັ້ງຢູ່ເຂດເສດຖະກິດສະເພາະບຶງທາດຫຼວງ, ເຊິ່ງເປັນຕຶກແຝດຄູ່ທີ່ມີຄວາມສູງເຖິງ 150 ແມັດ, ວັດ, ສິມ ແລະ ຫໍພິພິທະພັນທີ່ຕັ້ງຢູ່ແຄມໜອງນ້ຳໃຫຍ່ ຈະວາງສະແດງກ່ຽວກັບວັດທະນະທຳ ແລະ ປະຫວັດສາດຄວາມເປັນມາຂອງບຶງທາດຫຼວງ ເພື່ອຮື້ຟື້ນຄວາມຈຳ ແລະ ເຮັດໃຫ້ຄົນຮຸ່ນໃໝ່ຮັບຮູ້ກັນຕໍ່ໄປ. ການອອກແບບທີ່ມີທັງທັນສະໄໝ ແລະ ວັດທະນະທຳເກົ່າແກ່ ຈະເປັນເອກະລັກອັນໂດດເດັ່ນຂອງເຂດເສດຖະກິດສະເພາະບຶງທາດຫຼວງ. ເຂດເຮືອນຢູ່ແບບປະສົມ. ທິດເໜືອແມ່ນເຂດຊຸມຊົນເຮືອນຢູ່ແບບປະສົມຂະໜາດໃຫຍ່ທີ່ມີຕຶກອາຄານສູງປານກາງເປັນຫຼັກ, ກວມເອົາເນື້ອທີ່ທັງໝົດ 50 ເຮັກຕາ. ການຈັດສັນສິ່ງປຸກສ້າງໄດ້ປະສານສົມທົບກັບລະບົບນ້ຳທີ່ປະດັບປະດາ, ສ້າງໃຫ້ເປັນສະພາບແວດລ້ອມທີ່ຢູ່ອາໄສທີ່ມີລັກສະນະປະສົມປະສານລະຫວ່າງຄວາມສູງກັບຄວາມຕ່ຳ, ຄວາມສະດວກສະບາຍ ແລະ ຄວາມກົມກຽວ. ຢູ່ອ້ອມຂ້າງປະກອບມີໂຮງໝໍ, ໂຮງຮຽນນານາຊາດ, ໂຮງຮຽນລ້ຽງເດັກ ແລະ ສິ່ງອຳນວຍຄວາມສະດວກອື່ນໆຢ່າງຄົບຊຸດ. ເຂດເຮືອນຢູ່ຊັ້ນຕ່ຳ. ທິວທັດຂອງໜອງນ້ຳປະສານສົມທົບກັບວິນລາສີຂຽວ, ປະກອບມີສວນດອກໄມ້, ມີຫຼາຍແບບຫຼາຍສະຕາຍ, ມີທັງເຮືອນສະຕາຍແບບຕາເວັນຕົກ, ແບບທັນສະໄໝ ແລະ ແບບວັດທະນະທຳລາວ. ເຮືອນຢູ່ທີ່ມີຄຸນນະພາບສູງ ແລະ ຄວາມໜາແໜ້ນຕ່ຳນັ້ນ, ເຊິ່ງມັນສາມາດຕອບສະໜອງຄວາມຮຽກຮ້ອງຕ້ອງການຂອງຜູ້ຄົນທີ່ແຕກຕ່າງກັນ. ມີສະໜາມກອບ ແລະ ສະໜາມກິລາອື່ນໆຢູ່ທາງທິດໃຕ້, ນຳໃຊ້ເນື້ອທີ່ດິນທີ່ເປັນເອກະລັກ, ລັກສະນະພິເສດ ແລະ ມີຄວາມສະດວກສະບາຍ. ສະໜາມກອບ ແລະ ສະໜາມກິລາຕ່າງໆ ຈະຍົກລະດັບການໃຫ້ບໍລິການດ້ານການອອກກຳລັງກາຍຢູ່ໃນຕົວເມືອງແຫ່ງນີ້, ເຊິ່ງສາມາດຮັບໃຊ້ແກ່ການຈັດກອງປະຊຸມລະດັບສູງ, ພ້ອມທັງຈະດຶງດູດເອົານັກທ່ອງທ່ຽວຊັ້ນສູງເຂົ້າມາທ່ອງທ່ຽວ ແລະ ພັກຜ່ອນຢູ່ໃນຕົວເມືອງແຫ່ງນີ້. ຕົວເມືອງວັດທະນະທຳ. ປະເທດລາວມີປະຫວັດສາດອັນຍາວນານ, ມີຄວາມເຊື່ອຖືສາສະໜາ. ການວາງແຜນກໍ່ສ້າງຕົວເມືອງ ນອກຈາກຕ້ອງຄຳນຶງເຖິງປັດໄຈດ້ານສິ່ງແວດລ້ອມແລ້ວ, ຍັງຄຳນຶງເຖິງປະຫວັດສາດ ແລະ ມູນເຊື້ອວັດທະນະທຳຂອງລາວ ແລະ ຈິດສຳນຶກຂອງປະເທດຊາດ. ດອກຈຳປາທີ່ເປັນດອກໄມ້ປະຈຳຊາດ ກໍຕ້ອງຖືກກຳນົດໃຫ້ເປັນປັດໄຈສຳຄັນຂອງການອອກແບບ. ວັດວາອາຮາມ ໃນນາມເປັນສະຖານທີ່ສັກສິດຂອງສາສະໜາ ຕ້ອງໄດ້ຮັບການສ້າງຕັ້ງຂຶ້ນຢູ່ຈຸດທີ່ສຳຄັນ. ຖະໜົນບ້ານລາວທີ່ສາມາດສະແດງເອກະລັກລັກສະນະຂອງການກໍ່ສ້າງແບບລາວໆ ກໍຈະຖືກນຳໃຊ້ເຂົ້າໃນການອອກແບບ. ຕົວເມືອງສີຂຽວ. ການອອກແບບພັດທະນາເຂດເສດຖະກິດສະເພາະບຶງທາດຫຼວງ ຫຼື ເມືອງທ່ອງທ່ຽວໜອງນ້ຳທຳມະຊາດ ແລະ ວັດທະນະທຳ ແມ່ນພັດທະນາເຂດດິນເປົ່າວ່າງທີ່ມີແຕ່ພືດພັນຫຍ້າລົ້ມລຸກ, ປາສະຈາກສິ່ງປຸກສ້າງ, ເປັນບ່ອນເຕົ້າໂຮມນ້ຳເປື້ອນຂອງຕົວເມືອງນະຄອນຫຼວງວຽງຈັນ. ການກໍ່ສ້າງແມ່ນຈະຄຳນຶງເຖິງຄວາມດຸ່ນດ່ຽງຂອງສະພາບການພັດທະນາ ແລະ ການຮັກສາລະບົບນິເວດ, ໂດຍຈະຮັກສາການເກັບກັກນ້ຳ, ບຳບັດນ້ຳເສຍ, ປູກຕົ້ນໄມ້ໃຫຍ່ ແລະ ພືດພັນຕ່າງໆ, ສ້າງທິວທັດທີ່ເປັນເອກະລັກພິເສດທີ່ປະກອບມີເຂດຟ້າ ແລະ ເຂດຂຽວປະສົມປະສານກັນ. ເມືອງໃໝ່ບຶງທາດຫຼວງແມ່ນສ້າງຂຶ້ນບົນພື້ນຖານການນຳໃຊ້ ແລະ ພັດທະນາພະລັງງານສີຂຽວ. ການນຳໃຊ້ພະລັງງານແສງອາທິດທີ່ມີປະສິດທິຜົນສູງ, ເຄື່ອງປັບອາກາດທີ່ໃຊ້ການໝູນວຽນຂອງນ້ຳ, ລະບົບບຳບັດນ້ຳ, ລະບົບສະສົມນ້ຳຝົນ, ລະບົບນຳໃຊ້ນ້ຳໝູນວຽນ ໄດ້ເພີ່ມເຕີມໃສ່ໃນການອອກແບບກໍ່ສ້າງ, ເຊິ່ງໄດ້ພິຈາລະນາເຖິງການນຳໃຊ້ແສງສະຫວ່າງທຳມະຊາດ ແລະ ການລະບາຍອາກາດດ້ວຍທຳມະຊາດ, ເຮັດໃຫ້ຂົງເຂດດັ່ງກ່າວສາມາດບັນລຸໄດ້ຄ່າດັດຊະນີຕົວເມືອງທີ່ມີກາກບອນຕ່ຳ, ຄຽງຄູ່ກັບເຕັກນິກວິທະຍາສາດໄດ້ຮັບການພັດທະນາຢ່າງບໍ່ຢຸດຢັ້ງ. ຕົວເມືອງທີ່ມີຊີວິດຊີວາ. ໃນອະນາຄົດ, ເຂດເສດຖະກິດສະເພາະບຶງທາດຫຼວງ ຫຼືວ່າເມືອງທ່ອງທ່ຽວໜອງນ້ຳທຳມະຊາດ ແລະ ວັດທະນະທຳແຫ່ງນີ້ ຈະກາຍເປັນເມືອງທີ່ໜ້າຢູ່ທີ່ສຸດ, ເຊິ່ງສາມາດວາດພາບຕົວເມືອງຄືດັ່ງນີ້: ຕອນເວັນແມ່ນມີຄວາມມ່ວນຊື່ນ, ຕອນແລງແມ່ນມີຄວາມຫຼົງໄຫຼ, ຕອນດຶກແມ່ນມີຄວາມງຽບສະຫງົບ. ດອກໄຟທີ່ຮຸ່ງແມບມາບ, ດອກໄຟໃນຫ້ອງເຮັດວຽກທີ່ສະຫວ່າງໄສວ, ຜູ້ຄົນທີ່ໄປໆມາໆ, ສາກນ້ຳພຸທີ່ພົ່ນອອກມາ, ເຮືອທ່ອງທ່ຽວທີ່ລ່ອງຕາມລຳນ້ຳ ໄດ້ສະແດງອອກເຖິງເອກະລັກສະເພາະຕົວຂອງຕົວເມືອງ. ຕົວເມືອງມີຄວາມກ້າວໜ້າທ່າມກາງຄວາມມ່ວນຊື່ນ, ຜູ້ຄົນກໍມີຄວາມກ້າວໜ້າທ່າມກາງຄວາມມ່ວນຊື່ນເຊັ່ນດຽວກັນ.